ຊື່ຫຍັງ? ບໍ່ບອກ. ແປດ ເກົ້າ. ຄຳຕາ ມືມີເກົ້ານິ້ວ. ຮະ? ມີເກົ້ານິ້ວ? ເຮັດຫຍັງໄດ້ຄວາມສາມາດພິເສດນີ້? ສາມາດຕົດອອກຄວັນໄດ້. ຄຳຕາ ຄຳຕາ ມີຄົນມາສະໝັກວຽກ. ອໍ ນັ່ງກ່ອນ ນັ່ງ ນັ່ງ ນັ່ງ. ມາສະໝັກວຽກບໍ? ແມ່ນ. ຊື່ຫຍັງ? ບໍ່ບອກ. ບອກແມ່ ບອກແມ່. ອ້າວ ໄດ້ບອກຊື່ໄດ້ຫວາ? ບອກແມ່. ຄັນບໍ່ບອກບໍ່ຮັບເດ້. ຊື່ຕຸ. ອາຍຸໄດ້ຈັກໂລລະ? ອາຍຸໄດ້ຈັກໂລລະ? ປີຕິບໍ ຄຳຕາ? ເອີເນາະ. ອາຍຸໄດ້ຈັກປີແລ້ວ? ບໍ່ບອກ. ບອກແມ່ ບອກແມ່. ບໍ່ບອກບໍ່ຮັບເດ້. ຈັກປີ? 14 ປີ. ຢາກສະໝັກວຽກຕຳແໜ່ງໃດນີ້? ບໍ່ບອກ. ບອກແມ່ ບອກແມ່. ອ້າວ ສະໝັກຕຳແໜ່ງໃດ? ນັກສະແດງ. ສະໝັກຕຳແໜ່ງນັກສະແດງ. ນັກສະແດງຫວາ? ຢາກໄດ້ເງິນເດືອນເລີ່ມຕົ້ນເທົ່າໃດ? 15. 15 ຫຍັງວະ ຍົກສອງ. 15,000 ກີບເນາະ? ບໍ່ 15 ລ້ານ. ພະນັກງານໃໝ່ນະ ເຮົາບໍ່ໃຫ້ຫຼາຍປານນີ້ໃດ໋. ໃຫ້ເທົ່າໃດຊັ້ນ? ພະນັກງານໃໝ່ນະ ເຮົາຈະໃຫ້ເງິນເດືອນເລີ່ມຕົ້ນ 50,000 ຫັກຄ່ານ້ຳຄ່າຢູ່ຄ່າກິນນະ ເຫຼືອ 35,000 ຕໍ່ເດືອນໃດ໋. ໂອ້ ຄຳພຸດຄືໄດ້ໜ້ອຍແທ້. ເດືອນທຳອິດໄດ້ໜ້ອຍຢ່າມັນ ເດືອນທີສອງທີສາມໄປນະ ໄດ້ຫຼາຍໃດ໋. ຕົກລົງຊິເຮັດບໍ່? ເຮັດ ເຮັດ ເຮັດ. ຄຳພຸດ ກວດເບິ່ງດູ ນິ້ວຕີນ ນິ້ວມື ຫູ ດັງ ປາ ປາກ ຄົບບໍ່? ເອົາເບິ່ງດູ ຄົບບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຄຳຕາ ມືມີເກົ້ານິ້ວ. ຮະ? ມີເກົ້ານິ້ວ? ບໍ່ໄດ໋ ມືເຮົາຄົບ 10 ໃດ໋. ນັບເບິ່ງດູເຈົ້າຊັ້ນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ຮະ? ມີ 11 ນິ້ວ? ບະ ເບິ່ງຢູ່ເຮືອນເຂົາວ່າມີ 10 ນິ້ວນະ. ເອົ້າ ຕົກລົງມີຈັກນິ້ວນີ້? ຜູ້ນີ້ນັບເກົ້າ ຜູ້ນີ້ນັບ 11. ເອົາມານີ້ດູ ຊິນັບຊ່ວຍນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເດ້ ກໍຄົບແລ້ວບໍ? ສອງຄົນສວນນັບເລກບໍ່ເປັນ. ນັບເບິ່ງຫູດູ ຄົບບໍ່? ໜຶ່ງ ສອງ ສາມ. ຄຳຕາ ຫູມີສາມອັນ. ມີສອງໃດ໋ຄຳພຸດ ນັບດີໆແມ້. ໜຶ່ງ ສອງ ເອີ ມີສອງແທ້. ເດ້ ມີຄວາມສາມາດພິເສດເຮັດຫຍັງໄດ້ເດ້? ບໍ່ບອກ. ເຮີ້ຍ ບອກແມ້ ບອກແມ້ ໄດ້ບໍ່ໄດ້ເຮັດວຽກໃດ໋. ຕ້ອງໄດ້ບອກຫວາ? ບອກແມ້ ບອກມາ ເຮັດຫຍັງໄດ້ຄວາມສາມາດພິເສດນີ້? ສາມາດຕົດອອກຄວັນໄດ້ ຕົດອອກຄວັນໄດ້ ຕົດອອກຄວັນໄດ້. ເຍີຍ. ໂອເຄ ມື້ອື່ນມາເລີ່ມວຽກເດີຊັ້ນນະ. ຊື່ຫຍັງເກາະ? ຊື່ຕຸ. ຝາກອຸດໜູນສະບູປາຄາລໍບອກຕໍ່ຊ່ວຍຄຳຕາແດ່ເດີ. ສີແດງດີສິວ ສີທອງດີຝ້າ ຊື້ໜຶ່ງແຖມໜຶ່ງ ຊື້ສອງແຖມສອງ ສົ່ງຟຣີ ລຸ້ນເງິນ ລຸ້ນຄຳ ລຸ້ນໄອໂຟນ. ຜູ້ໃດສົນໃຈຄອມເມັນມາເດີ ດຽວຄຳຕາຈະຝາກໃຫ້.